ກາບທັກທາຍສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວໄດ້ກໍມີໂອກາດ ພີ່ນ້ອງ ມາອັບເດດເລື່ອງລາວຂອງຍາຍໄທເພິ່ນເນາະ. ໃນທີ່ສຸດກໍມາຮອດຄິວຍາຍໄທແລ້ວ ພີ່ນ້ອງເນາະ. ເພິ່ນກໍຢູ່ກັບລູກສາວສອງຄົນນັ້ນແຫຼະເນາະ. ລູກສາວກະຫັ້ນເພິ່ນກະເສຍເບິດ ພີ່ນ້ອງເອີຍ. ເພິ່ນກະ ຕະກີ້ແຕ່ກ່ອນລູກສາວເພິ່ນກໍໄປຢູ່ນຳຜົວ ພີ່ນ້ອງເນາະ. ໄປຢູ່ແລ້ວກໍຜິດຖຽງກັນ ພີ່ນ້ອງເນາະ ກໍເລີຍເຮັດໃຫ້ມາຢູ່ນຳແມ່ຄືເກົ່າຄືເດີມ ພີ່ນ້ອງເນາະ. ຕອນນີ້ກໍຖືວ່າ ເອົາ ໄດ້ດິບໄດ້ດີຂຶ້ນແລ້ວ ພີ່ນ້ອງເນາະ. ທາງຜູ້ໃຫຍ່ໃຈດີເພິ່ນກະຊ່ອຍເຂົ້າມາ ພີ່ນ້ອງເນາະ. ຍິນດີ ພີ່ນ້ອງເອີຍ. ກະເປັນໂອກາດໜຶ່ງ ພີ່ນ້ອງ ທີ່ຍາຍໄທກັບລູກສາວໄດ້ຮັບໂອກາດຈາກຜູ້ໃຫຍ່ໃຈດີທາງບ່າວພອນກັບບ່າວຫຼ້າເພິ່ນ ພີ່ນ້ອງເນາະ. ທາງບ່າວພອນກັບບ່າວຫຼ້າເພິ່ນກະຈັດການເລື່ອງນ້ຳບາດານ ແລ້ວກະຕໍ່ມາກະເປັນເຮືອນ ພີ່ນ້ອງເນາະ. ເປັນກະຕ໊ອບຫັ້ນແຫຼະ ພີ່ນ້ອງເນາະ ເປັນເຮືອນ. ກະຕອນນີ້ເພິ່ນກຳລັງຂົນໄມ້ຂົນຕອກຢູ່ ພີ່ນ້ອງເນາະ ແລ້ວກະຂຸດຕີນເສົາ. ກະຖ້າເບິ່ງຕິດຕາມກັນໄປເລື້ອຍໆ ພີ່ນ້ອງເນາະ ວ່າເຮືອນເພິ່ນ ກະຕ໊ອບເພິ່ນຊິໃຫຍ່ສ່ຳໃດ ພີ່ນ້ອງເນາະ. ຕອນນີ້ກໍຖືວ່າເພິ່ນໄດ້ທັງນ້ຳບາດານ ພີ່ນ້ອງເນາະ. ກໍຖືວ່າທາງບ່າວນ້ອຍກໍດີໃຈນຳເພິ່ນຫຼາຍໆ ພີ່ນ້ອງ. ຈາກທີ່ເຂົ້າໄປສຳພາດ ຫຼືວ່າເຂົ້າໄປຫາເພິ່ນກໍ ໂອ້ ພີ່ນ້ອງເນາະ ເຮືອນເພິ່ນກໍຄືທີ່ເຫັນນັ້ນແຫຼະ ພີ່ນ້ອງເອີຍ. ຖ້າວ່າພາຍຸເຂົ້າໄປນີ້ອາດຊິປິວເບິດເລີຍ ພີ່ນ້ອງເນາະ. ຫຼັງຄານີ້ກໍຮົ່ວວ່າຊັ້ນຊະເນາະ. ຄືຝົນຕົກເມື່ອກີ້ນີ້ກໍໜ້ອຍດຽວໜຶ່ງ ກໍຖືວ່າຮົ່ວຫຼາຍເຕີບ ພີ່ນ້ອງ. ລາວກໍໄດ້ ລາວກໍສູ້ຊົນທົນຊີວິດລາວກໍໄດ້ເນາະ ປີນຂຶ້ນຫຼັງຄາເອງ ພີ່ນ້ອງເອີຍເນາະ. ທາງບ່າວນ້ອຍເຫັນທາງຊ່ອງບ່າວພອນກັບບ່າວຫຼ້າ ກໍຖືວ່າບ່າວນ້ອຍກໍດີໃຈນຳຄອບຄົວເພິ່ນເນາະ. ບ່າວນ້ອຍຄິດວ່າທາງອັນຍາຍໄທເພິ່ນຄິດວ່າຊິບໍ່ໄດ້ຫຍັງແຫຼະ ພີ່ນ້ອງເນາະ. ຄິດວ່າເພິ່ນຊິໄດ້ທໍ່ແຕ່ຂອງຢູ່ຂອງກິນເນາະ. ແຕ່ວ່າມາຊ່ວງຫຼັງໆ ພີ່ນ້ອງ ກໍເຫັນທາງອັນເພິ່ນໄດ້ນ້ຳບາດານ ແລ້ວກໍຕ໊ອບໃໝ່. ໂອ້ ຈັ່ງໃດກໍດີໃຈນຳເພິ່ນຫຼາຍໆ ພີ່ນ້ອງ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເບິດທຸກໆທ່ານເນາະ ພີ່ນ້ອງ ທີ່ສົມທົບເຂົ້າໄປໃນເຮືອນຍາຍໄທເພິ່ນນັ້ນແຫຼະ ພີ່ນ້ອງເນາະ. ໂຕ ກໍຖືວ່າເປັນເຄສທີ່ໜັກພໍສົມຄວນເນາະ ພີ່ນ້ອງ. ເຄສຍາຍໄທກໍໄດ້ ເພິ່ນກໍຢູ່ກັບລູກສອງຄົນ ພີ່ນ້ອງເນາະ. ກັບບ້ານຍາຍໄທກໍເປັນບ້ານກະທອງ ນາກະທອງເຊເນາະ ພີ່ນ້ອງ. ຈາກບ້ານບ່າວໝື່ນເພິ່ນນັ້ນແຫຼະ ພີ່ນ້ອງເນາະ. ຄືວ່າເຂດນັ້ນເປັນກັນດານເບິດເວີງເບິດເຮືອນເບິດບ້ານນັ້ນແຫຼະ ພີ່ນ້ອງເນາະ. ແບບແຫ້ງແລ້ງຂະໜາດເລີຍ ພີ່ນ້ອງເນາະ. ຄືເຮືອນຍາຍໄທນີ້ກໍ ນ້ຳໃຊ້ນີ້ກໍແທບຈະບໍ່ມີ ໄປຕັກນ້ຳຫ້ວຍນ້ຳຮ່ອງ ພີ່ນ້ອງເນາະ. ຖືວ່າໄກເຕີບ ພີ່ນ້ອງເອີຍ. ນ້ຳຢູ່ນ້ຳກິນກໍໄປຂໍກິນນຳນ້ຳບາດານເພິ່ນບໍ ຫຼືວ່າຈັ່ງໃດເນາະ. ອັນນີ້ກໍຍາກ ພີ່ນ້ອງເນາະ. ແຕ່ໃນສຸດທ້າຍກໍເພິ່ນກໍໄດ້ນ້ຳບາດານເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ບາດປາດໂທ້ ຖືວ່າໂຊກດີ ພີ່ນ້ອງເອີຍ. ທາງຄອບຄົວເພິ່ນກໍໄດ້ເນາະ ສະດວກສະບາຍໄປແລ້ວ ພີ່ນ້ອງເອີຍ. ບ້ານນີ້ ບ້ານນະກໍເປັນອັນໃກ້ເຊ ພີ່ນ້ອງ ກໍບໍ່ໃກ້ປານໃດລະ ພີ່ນ້ອງ. ກໍຍ່າງໄປກໍເພື່ອຊິຮອດ ບໍ່ແມ່ນງ່າຍ ພີ່ນ້ອງເນາະ. ໄກພໍສົມຄວນ ແຕ່ວ່າມັນຕິດກັບເຊບ້ານເພິ່ນ. ແຕ່ວ່າໄປຕັກນ້ຳຕັກໃນກໍ ອາບນ້ຳອາບໃນກໍອາບຢູ່ເຊ ພີ່ນ້ອງເນາະ. ຄືມື້ໜ້າບ່າວນ້ອຍໄປຫາເພິ່ນ ຖາມເພິ່ນວ່າມາແຕ່ໃສຍາຍ ກຳລັງຊິໄປອາບນ້ຳຢູ່ເຊພຸ້ນນະເນາະ. ເພິ່ນກຳລັງຊິໄປຕັກນ້ຳ ຫິ້ວຄຸຫິ້ວນ້ຳໄປຕັກນ້ຳຢູ່ເຊ. ປາດໂທ້ ພີ່ນ້ອງ ຮ້ອນແດດ ຍາມນີ້ແຮງແດດຊ້ຳ ແດດບັກແຮງໆ ພີ່ນ້ອງເນາະ. ກໍຖືວ່າຍາກ ພີ່ນ້ອງເອີຍ. ບາດນີ້ຫຼັງຈາກໄດ້ນ້ຳບາດານ ພີ່ນ້ອງ ທາງເພິ່ນກໍອາດຊິປູກຜັກ ບ່າວນ້ອຍຄິດວ່າເນາະ ປູກຜັກປູກຫຍ້າ ເຮັດຮົ້ວອ້ອມໄວ້ໃນເຮືອນນະ ພີ່ນ້ອງເອີຍເນາະ. ອ້ອມໄວ້ແລ້ວກໍໃສ່ນ້ຳຫັ້ນແຫຼະຫົດ. ຖ້າວ່າມີໄຟຟ້ານີ້ອາດຊິສະດວກເດ້ ພີ່ນ້ອງເອີຍເນາະ. ໃສ່ໄດເປັ່ງໃສ່ເລີຍ. ອັນນີ້ກໍຜູ້ເຖົ້າ ພີ່ນ້ອງເນາະ ແຕ່ລູກສາວກໍເຖົ້າແລ້ວລະ ສູບກໍອາດຊິບໍ່ໄຫວປານໃດ ພີ່ນ້ອງເນາະ. ຖ້າເພິ່ນມີໄຟຟ້າກໍອາດຊິດີ ພີ່ນ້ອງ. ກໍຍັງໄຄກວ່າໄປຕັກນ້ຳໄດ໋ ພີ່ນ້ອງເອີຍ ສູບກໍໄດ້ ຍັງໄຄກວ່າໄປຕັກຢູ່ເຊ ຢູ່ຫ້ວຍຢູ່ຮ່ອງ ພີ່ນ້ອງເນາະ. ໄກພໍສົມຄວນ ພີ່ນ້ອງເອີຍ. ບັດນີ້ກໍອາດແຫຼ່ງອາຫານກໍອາດຊິມີຂຶ້ນມາລະດັບໜຶ່ງ. ອາຫານແບບໃດວ່າຊັ້ນ ປູກໝາກພິກ ໝາກເຂືອ ໝາກແຂ້ງ ປູກຜັກປູກຫຍ້າ ພີ່ນ້ອງ. ຄືວ່າອາຫານກະໄດ້ຂຶ້ນມາອີກລະດັບໜຶ່ງເນາະ. ຖືວ່າໝາກເຂືອນີ້ມາໜ່ຽນ ມາປີ້ງຕຳ ໝາກພິກກໍບໍ່ໄດ້ຊື້ ບົວ ຜັກຫອມ ພີ່ນ້ອງ ຊື້ວ່າຜັກກິນວ່າຊັ້ນຊະເນາະ. ເຮົາປູກໄວ້ ພໍໄດ້ລ້ຽງປາກລ້ຽງທ້ອງໂຕເອງວ່າຊັ້ນຊະເນາະ. ຖືວ່າທາງຜູ້ໃຫຍ່ໃຈດີເພິ່ນກໍປູທາງໃຫ້ ຫຼືວ່າຕໍ່ແຂ້ງຕໍ່ຂາວ່າຊັ້ນຊະເນາະ. ແລ້ວກະທີ່ຢູ່ອາໄສພີ່ນ້ອງ. ເພາະວ່າທີ່ຢູ່ອາໄສເພິ່ນກະຮ້າງເພແລ້ວລະພີ່ນ້ອງ ມັນເພມັນພັງເບິດແລ້ວແຫຼະ. ຖືວ່າທາງຜູ້ໃຫຍ່ໃຈດີເພິ່ນກະຖືວ່າຕໍ່ແຂ້ງຕໍ່ຂາໃຫ້ເນາະ ກະດີໃຈນຳເພິ່ນພີ່ນ້ອງເອີຍເນາະ. ຕໍ່ມາກະຄອບຄົວບ່າວໝື່ນກະຢູ່ໃກ້ກັນນັ້ນແຫຼະພີ່ນ້ອງເນາະ ປະມານ 400-500 ແມັດນີ້ແຫຼະ ຈາກບ້ານ ຈາກເຮືອນເພິ່ນຫັ້ນແຫຼະ ຕິດກັນນັ້ນແຫຼະພີ່ນ້ອງເນາະ. ກະຖືວ່າທາງບ່າວໝື່ນເພິ່ນກະໄດ້ນ້ຳບາດານຄືກັນເນາະ ແຕ່ວ່າຫົນທາງອອກພີ່ນ້ອງ ຫົນທາງອອກຈາກຈຸດສຸມນີ້ໂຄດຍາກເລີຍເດ້ພີ່ນ້ອງເອີຍເນາະ. ຈາກບ່າວນ້ອຍເຂົ້າໄປນີ້ ປາດໂທ້ ຈົນເຈັບຫຼັງເຈັບແອວພີ່ນ້ອງ ຂີ່ລົດຈັກເຂົ້າໄປເນາະ ຈົນວ່າ ໂອ້ ປວດເບິດເລີຍແອວນີ້ ເປັນໂລກກະເພາະເຂົ້າຕື່ມອີກ ແຮງກຳເລີດຂຶ້ນອີກພີ່ນ້ອງເອີຍເນາະ. ສາເຫດທີ່ບ່າວນ້ອຍຢຸດຊົ່ວຄາວພີ່ນ້ອງເນາະ ຈັ່ງຊີ້ແຫຼະພີ່ນ້ອງເອີຍ ເຂົ້າໄປມັນເປັນກັນດານແຮງ ຍາມຝົນແຮງຊິເຂົ້າບໍ່ໄດ້ເລີຍພີ່ນ້ອງເອີຍ. ມັນເປັນຫີນດານ ຫີນ ຈັກຫີນແບບໃດລະ ມີຄົບທຸກສິ່ງທຸກຢ່າງເລີຍຫົນທາງ ມັນເຂົ້າໄປແລ້ວມັນບືນໄປ ໂອ້ ຍາກເດ້ພີ່ນ້ອງເອີຍເນາະ. ກໍຖືວ່າເພິ່ນກະສະດວກສະບາຍໄປອີກຕື່ມພີ່ນ້ອງເອີຍ. ຄືຂົນນັ້ນຂົນນີ້ກໍຍາມຝົນນີ້ ອາດຊິໄດ້ໂຈະກ່ອນພີ່ນ້ອງເນາະ ຖ້າວ່າໃຜມີລົດຈັກກໍໄດ້ ຕ້ອງໄດ້ບືນອີ່ຫຼີຫຼໍເດ້ ຂະໜາດລົດໄຖຍັງຍາກແລ້ວ ອາດຊິໄດ້ເອົາລົດໄຖອອກມາຊື້ເຄື່ອງຊື້ຂອງພີ່ນ້ອງ ຫຼືວ່າຖ້າໃຫ້ຝົນມັນຢຸດຕົກໄປສັກພັກໜຶ່ງເນາະ ທາງເພິ່ນກໍຈະໄດ້ອອກມາຊື້ເຄື່ອງຊື້ຂອງພີ່ນ້ອງເອີຍ. ເອົາເນາະພີ່ນ້ອງ ກໍຖືວ່າແຕ່ລະຄອບຄົວພີ່ນ້ອງ ບໍ່ວ່າຊິເປັນຄອບຄົວບ່າວໝື່ນ ຍາຍໄທ ເອື້ອຍບົວສີ ກໍຖືວ່າມີແຂ້ງມີຂາເປັນທີ່ຮຽບຮ້ອຍແລ້ວບັດນີ້ພີ່ນ້ອງເນາະ. ເຫຼືອແຕ່ການດຳເນີນວ່າຊິເປັນແນວໃດຕໍ່ໄປພີ່ນ້ອງເນາະ ເພາະວ່າຊ່ວງນີ້ທາງບ່າວນ້ອຍກໍຍັງພັກຟື້ນຢູ່ວ່າຊັ້ນຊະເນາະ. ຕອນນີ້ກໍຖືວ່າອັບເດດຂ່າວຄາວນຳກັນເນາະ ກັບທີມງານພີ່ນ້ອງເອີຍ ມາອັບເດດຂ່າວຄາວວ່າເຮັດຮອດຂັ້ນໃດ ຮອດຂັ້ນຕົ້ນໃດແລ້ວພີ່ນ້ອງເນາະ. ທາງບ່າວນ້ອຍກໍຍັງພັກຟື້ນຢູ່ພີ່ນ້ອງເນາະ. ມື້ອື່ນກໍຊິໄປຕວດ ຫຼືວ່າຫຍັງກໍເພິ່ນເອີ້ນ ເອັກໂກບໍ່ ແມ່ນຫຍັງກໍ ອັນຕຣາຊາວເພິ່ນເວົ້າເນາະ ໄປຕວດເບິ່ງຮ່າງກາຍອີກພີ່ນ້ອງເນາະ. ເພາະວ່າຮ່າງກາຍບ່າວນ້ອຍກໍຈັກມັນເປັນແນວໃດພີ່ນ້ອງເນາະ ມັນເປັນແບບເຈັບບ່ອນນັ້ນລະບ່ອນນີ້ພີ່ນ້ອງເນາະ ເປັນເຊົາໆຫາຍໆພີ່ນ້ອງເອີຍເນາະ. ກະເພາະນີ້ກໍຖືວ່າຕອນນີ້ກໍຖືວ່າດີຂຶ້ນໄລຍະໜຶ່ງວ່າຊັ້ນຊະເນາະ ແຕ່ວ່າມັນມາປວດຫຼັງພີ່ນ້ອງເນາະ ປວດຫຼັງ ເຈັບແອວ ແລ້ວກໍເຈັບສ້ວງ ແລ້ວກໍມີປວດຕາມອັນທະເນາະພີ່ນ້ອງ ຫຼືວ່າຕາມອັນນີ້ແຫຼະ ຄືຊິເປັນແບບວ່າລວບລວມຫັ້ນແຫຼະພີ່ນ້ອງເນາະ. ວ່າເປັນໂລກກະເພາະ ມັນອາດຊິລວບລວມຫຼາຍໂລກມາຢູ່ນຳກັນ ບໍ່ວ່າຊິເປັນໂລກແພນິກ ໂລກຊຶມເສົ້າ ສຳມະປິພີ່ນ້ອງເນາະ ທີ່ວ່າມັນເປັນໂຕໜຶ່ງແລ້ວມັນຢາກລາມໄປເລີຍເດ້ພີ່ນ້ອງເນາະ ແບບຈິດເຮົາມັນຢາກຕົກຫັ້ນນະພີ່ນ້ອງເນາະ. ຈິດຕົກແລ້ວມັນກໍຫຼາຍໂລກພີ່ນ້ອງ ແຊກຊ້ອນເຂົ້າມາ ມັນຫຼາຍ ກໍເປັນໄປໄດ້ພີ່ນ້ອງເນາະ ຫຼາຍແນວພີ່ນ້ອງເອີຍ ເຈັບລາມທົ່ວໄປເລີຍພີ່ນ້ອງເອີຍ. ຈຸດໜັກໆກະນີ້ແຫຼະພີ່ນ້ອງເນາະ ຄວາມຄິດເຮົານຳພີ່ນ້ອງເອີຍ ເປັນໂລກແພນິກ ໂອ້ຍ ອັນຕະລາຍເດ້ແພນິກນີ້. ຄືບ່າວນ້ອຍກໍເປັນແພນິກມາແຕ່ຊ່ວງເປັນແລກໆ ເປັນແລກໆນີ້ ປາດໂທ້ ພີ່ນ້ອງເອີຍ ເປັນແພນິກແຮງຂະໜາດ ຫົວໃຈເຕັ້ນຜິດຈັງຫວະພີ່ນ້ອງເນາະ ຫາຍໃຈບໍ່ອີ່ມ ຫາຍໃຈບໍ່ທົ່ວທ້ອງ ແບບຄືຫົວໃຈຊິຫຼຸດອອກນີ້ພີ່ນ້ອງ ນອນກໍບໍ່ຫຼັບສອງສາມມື້ ສອງສາມຄືນ ກິ້ງເກືອກຢູ່ຫັ້ນແຫຼະພີ່ນ້ອງ ມັນນອນບໍ່ໄດ້ນະ ຈັກຊິວ່າຈັ່ງໃດເນາະ. ຖືວ່າບ່າວນ້ອຍພັກຟື້ນໃຫ້ມັນຫາຍຂາດສາກ່ອນພີ່ນ້ອງເນາະ ຫາຍຂາດຈັ່ງຂຶ້ນໄປ ບາງທີກໍບໍ່ໄດ້ຂຶ້ນ ບາງທີກໍຂຶ້ນພີ່ນ້ອງ ສອງຈິດສອງໃຈ ຍັງຖ້າເບິ່ງຢູ່ພີ່ນ້ອງເນາະ ເລື່ອງນີ້ກໍໄດ້. ແຕ່ວ່າຖ້າເລື່ອງການຊ່ວຍເຫຼືອເນາະພີ່ນ້ອງ ກໍອາດຊິຖ່າຍແຖວເຂດໝູ່ບ້ານໃກ້ໆເຮືອນຄຽງເນາະພີ່ນ້ອງ ຫ່າງປະມານ 10-20 ກິໂລນີ້ກໍຖືວ່າໄປຖ່າຍໄດ້ເນາະພີ່ນ້ອງ. ຄົນຈົນຄົນລຳບາກກໍອາດຊິມີຢູ່ພີ່ນ້ອງເນາະ ເຂດນີ້ກໍໄດ້. ແຕ່ຖ້າວ່າ ຖ້າຢາກຊ່ວຍທາງນ້ອງ ລິນດາ ຫຼືວ່າຄອບຄົວອື່ນໆ ກະບ່າວນ້ອຍກະສາມາດຊ່ອຍໄດ້ ຜ່ານໄດ້ພີ່ນ້ອງເນາະ ສາມາດໂອນໃຫ້ໄດ້ພີ່ນ້ອງ ໂອນນັ້ນຜ່ານທາງຮ້ານຫັ້ນແຫຼະພີ່ນ້ອງເອີຍ. ບ່າວນ້ອຍກະຈະໂອນໃຫ້ທາງນ້ອງໆເພິ່ນໄດ້ໂດຍຕົງເລີຍພີ່ນ້ອງເນາະ ຖືວ່າບໍ່ຍາກພີ່ນ້ອງເອີຍ. ຖ້າວ່າ FC ຫຼືວ່າຜູ້ໃຫຍ່ໃຈດີຢາກສະໜັບສະໜູນທາງນ້ອງໆ ບໍ່ວ່າຊິເປັນຄອບຄົວນ້ອງລິນດາ ນ້ອງຕຸ້ຍ ພີ່ນ້ອງເນາະ ເພາະວ່າຄອບຄົວນີ້ກະເຖິງວ່າຊິມີເຮືອນມີຊານ ແຕ່ກະຍັງຂາດຄວາມອົບອຸ່ນຢູ່ພີ່ນ້ອງເນາະ. ທາງນ້ອງໆເພິ່ນກະໜ້າເປັນຫ່ວງຢູ່ວ່າຊັ້ນຊະ ໜ້າເປັນຫ່ວງ ຄືວ່າຍັງເຮັດນັ້ນເຮັດນີ້ຍັງບໍ່ເປັນພີ່ນ້ອງເນາະ. ອີກຢ່າງກະຍັງຮຽນຢູ່ ຮຽນກະມັນໃຊ້ຫຼາຍຢ່າງພີ່ນ້ອງເນາະ ເງິນຄຳແດ່ພີ່ນ້ອງເອີຍ. ການດຳລົງຊີວິດກະຍາກ ຊື້ຢູ່ຊື້ກິນ ໄປຫາຢູ່ຫາກິນກະຍາກໆ ເພາະວ່າຍັງເດັກນ້ອຍຢູ່ເນາະພີ່ນ້ອງເນາະ. ຫາກິນໄດ້ກະມີແຕ່ໜໍ່ໄມ້ໜໍ່ຕອກຫັ້ນແຫຼະພີ່ນ້ອງ ເຫັດຫອນ ເພື່ອຊິຮອດຍາມເຫັດ ໜໍ່ໄມ້ໜໍ່ຕອກກະບໍ່ແມ່ນງ່າຍ. ຖ້າວ່າຊິໄປຫວ່ານແຫ ຕຶກມອງ ຕິດຈັກຈັ່ນ ເຮັດນັ້ນເຮັດນີ້ ຫາປູຫາປາກະຍາກໆ ພີ່ນ້ອງ ເດັກນ້ອຍເນາະ. ແຕ່ຖ້າຫາໜໍ່ໝອກໜໍ່ໄມ້ນີ້ອາດຊິໄດ້ຢູ່ກັບເຫັດນະ ພໍໄດ້ກິນ ແຕ່ວ່າເພື່ອຊິຮອດຍາມບໍ່ແມ່ນງ່າຍ. ອີກຢ່າງເຂົ້າໂຮງຮຽນອີກພີ່ນ້ອງເນາະ ຍາກອີກພີ່ນ້ອງເອີຍ. ຖືວ່າຖ້າບ່າວນ້ອຍເຊົາ ຫຼືວ່າຢາກຜ່ານເນາະ ຢາກຜ່ານທາງບ່າວນ້ອຍກະໄດ້ພີ່ນ້ອງ ບ່າວນ້ອຍສາມາດພູດຄຸຍທາງນ້ອງໆເພິ່ນໄດ້ພີ່ນ້ອງ ໂທລະສັບຫາ ຫຼືວ່າສື່ສານກັນໄດ້ແບບສະບາຍຢູ່ພີ່ນ້ອງເນາະ. ຖືວ່າໄດ້ຢູ່ ໂອເຄຢູ່ວ່າຊັ້ນຊະພີ່ນ້ອງເນາະ. ອ້າວ ກໍຖືວ່າແຕ່ລະຄອບຄົວເນາະພີ່ນ້ອງ ຖືວ່າຫາຍຫ່ວງລະພີ່ນ້ອງເນາະ. ຍັງລໍດຳເນີນການພີ່ນ້ອງເອີຍ ດຳເນີນການໄປເລື້ອຍໆ. ຄອບຄົວສາວລີກໍຖືວ່າບ່າວຫຼ້າກຳລັງດຳເນີນຢູ່ເນາະ ຄືວ່າຊິເຮັດເຮືອນເຮັດຊານພີ່ນ້ອງເນາະ. ແຕ່ວ່າບ່າວນ້ອຍກໍຍັງທັນໄດ້ໄປເບິ່ງເພິ່ນຊ້ຳ ຂຶ້ນໄປເມື່ອກີ້ນີ້ກໍໄດ້ເນາະ ຂຶ້ນໄປເອົາເຄື່ອງເອົາຂອງພີ່ນ້ອງເອີຍ. ໄປແລ້ວກໍລົງມາ ກໍໄດ້ຍິນທາງອັນນ້ອງລິນດາກັນຍາເພິ່ນບອກຢູ່ພີ່ນ້ອງເນາະ ວັນທີ 14 ເດືອນ 4 ນີ້ວັນເກີດນ້ອງກັນຍາພີ່ນ້ອງເນາະ. ໃນໃຈບ່າວນ້ອຍກໍຢາກຂຶ້ນຢູ່ພີ່ນ້ອງເອີຍ ແຕ່ຖ້າຟັງເບິ່ງພີ່ນ້ອງເນາະ ຟັງເບິ່ງສະພາບອາການຕົວຈິງວ່າຊັ້ນຊະ. ຖ້າວ່າບ່າວນ້ອຍອາການຢູ່ດີມີແຮງ ກໍອາດຊິໄດ້ຂຶ້ນໄປຫານ້ອງໆເພິ່ນພີ່ນ້ອງເນາະ. ເບິ່ງຕາມຕົວຈິງນັ້ນແຫຼະພີ່ນ້ອງເອີຍເນາະ ເບິ່ງວ່ານ້ຳມັນມັນຂາດແຄນບໍ່ຫັ້ນນະ ປະມານນີ້. ຖ້າວ່ານ້ຳມັນມັນຂາດແຖວປ້ຳ ກໍອາດຊິບໍ່ໄດ້ຂຶ້ນເດີພີ່ນ້ອງເດີເນາະ. ຟັງເບິ່ງ ເພາະວ່າເບິ່ງຂ່າວກໍສົງຄາມກໍຍັງບໍ່ໄດ້ຢຸດເລີຍພີ່ນ້ອງເນາະ ດືບໜ້າໄປເລື້ອຍໆ ສົງຄາມກໍໄດ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ມັນກໍເຮັດໃຫ້ແບບນ້ຳມັນກໍຂາດແດ່ ແລ້ວກໍແພງພີ່ນ້ອງເນາະ ດືບໜ້າໄປເລື້ອຍໆ ພີ່ນ້ອງເອີຍ. ຈັກໜ້ອຍກໍ 50-60 ລິດໜຶ່ງເນາະ ລິດລະ 100 200 ແລ້ວລະພີ່ນ້ອງເອີຍ ມັນກໍສູງໄປເລື້ອຍໆ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ທີ່ສາເຫດທີ່ໃຫ້ບ່າວນ້ອຍຄິດເນາະ ຄິດສອງໜ້າສອງຫຼັງພີ່ນ້ອງເອີຍ. ໃນໃຈກໍຢາກໄປເຮັດຄລິບ ໃນໃຈກໍຢາກເຮັດກະເສດເນາະ ກະເສດຄືແບບວ່າໄດ້ປູກໄດ້ຝັງໄດ້ກິນ ເຖິງວ່າຊິບໍ່ໄດ້ລ່ຳລວຍພີ່ນ້ອງເນາະ ກະເສດນີ້ກໍອາດຊິຢູ່ຊິກິນ ແບບວ່າມັນເປັນການດຳລົງຊີວິດເນາະ ວົງຈອນຊີວິດຂອງມະນຸດເຮົາພີ່ນ້ອງເອີຍ. ຄືຕົວນີ້ມັນເປັນແບບວ່າ ແມ່ນຫຍັງເພິ່ນເອີ້ນ ຖາວອນເນາະ ຊີວິດແບບຖາວອນ ເຖິງວ່າຊິບໍ່ມີເງິນບໍ່ມີຄຳ ແຕ່ວ່າໄດ້ຢູ່ໄດ້ກິນພີ່ນ້ອງເອີຍເນາະ. ລ້ຽງເປັດລ້ຽງໄກ່ພີ່ນ້ອງ ລ້ຽງປູລ້ຽງປາ ປູກຜັກປູກຫຍ້າ ແຕ່ວ່າບັນຫາແຕ່ເງິນພີ່ນ້ອງເນາະ ເງິນກໍຊິທະຍອຍທະຍອຍນີ້ແຫຼະພີ່ນ້ອງເນາະ. ບາງທີກໍຂາຍຜັກຂາຍຫຍ້າພີ່ນ້ອງເນາະ ພໍໄດ້ຊື້ຢອກຊື້ຢາພີ່ນ້ອງ ຖ້າເວລາເຈັບເປັນມາກໍເນາະ ພໍໄດ້ຊື້ຫອກຊື້ຢາ ວ່າຊັ້ນຊະ ລ້ຽງສ່ຳປິເລີຍພີ່ນ້ອງເນາະ. ປູກສ່ຳປິຫັ້ນແຫຼະ ປູກສ່ຳກິນ ກິນສ່ຳປູກ ພີ່ນ້ອງເອີຍເນາະ. ເມື່ອຍ ວ່າແລ້ວກໍນຳຊີວິດນີ້ກໍໄດ້ພີ່ນ້ອງ ເປັນໂລກໄພໄຂ້ເຈັບນີ້ ເຮັດຫຍັງກໍບໍ່ຢາກສະດວກເດີພີ່ນ້ອງເດີ. ຈັກມັນເປັນແນວໃດ ແບບມັນທໍ້ໄປເບິດເລີຍພີ່ນ້ອງເນາະ ເຮັດຫຍັງກໍແບບບໍ່ລາບບໍ່ລື່ນພີ່ນ້ອງເອີຍ. ເຖິງວ່າມັນຊິບໍ່ມີເງິນບໍ່ມີຄຳກໍ ຖ້າໂລກໄພຫາຍເນາະພີ່ນ້ອງ ມີສ່ຳໃດກໍກິນໄດ້ສ່ຳນັ້ນພີ່ນ້ອງເນາະ. ເຖິງວ່າຊິບໍ່ມີຄືໝູ່ ກໍປູກຜັກປູກຫຍ້າ ລ້ຽງເປັດລ້ຽງໄກ່ ຫາຢູ່ຫາກິນ ຂາຍຜັກຂາຍຫຍ້າກໍໂອເຄຢູ່ໄດ໋ພີ່ນ້ອງເນາະ. ຖ້າວ່າຊີວິດເຮົາມັນບໍ່ມີໂລກໄພໄຂ້ເຈັບນະ ມີແຮງ ມີແຮງຫຼາຍເຕີບ. ໂອເຄພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຖືວ່າມື້ນີ້ບ່າວນ້ອຍກໍມາອັບເດດ ເລື່ອງລາວຂອງຄອບຄົວຍາຍໄທເນາະ. ດຽວມື້ໜ້າມື້ໃນພີ່ນ້ອງເນາະ ບ່າວນ້ອຍກໍຊິອັບເດດເລື່ອງລາວຂອງບ່າວນ້ອຍນີ້ແຫຼະ ວ່າຊິເຮັດຢູທູບຕໍ່ບໍ່ ຫຼືວ່າຊິພໍສ່ຳນີ້ພີ່ນ້ອງເນາະ. ເບິ່ງຕາມສະຖານະການພີ່ນ້ອງ ສະຖານະການມັນກໍບີບບັງຄັບເກີນແລ້ວພີ່ນ້ອງ ຄູ່ມື້ນີ້ກໍໄດ້ເນາະ ບໍ່ວ່າຊິເປັນໂລກໄພໄຂ້ເຈັບ ແລ້ວກໍເລື່ອງການເມືອງ ເລື່ອງນ້ຳໝອກນ້ຳມັນນີ້ແຫຼະພີ່ນ້ອງເນາະ ມັນຍາກແດ່ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ຖືວ່າຕໍ່ສູ້ພີ່ນ້ອງເນາະ ຕໍ່ສູ້ກັນໄປເລື້ອຍໆ. ເຫັນຄອມເມັນແລ້ວກໍເນາະ ທາງ FC ເພິ່ນໃຈດີ ເພິ່ນກໍຝາກຂໍ້ຄວາມມາເປັນກຳລັງໃຈໃຫ້ພີ່ນ້ອງເນາະ ບ່າວນ້ອຍກໍມີແຮງສູ້ຂຶ້ນອີກຂັ້ນຕົ້ນໜຶ່ງ ລະດັບໜຶ່ງພີ່ນ້ອງເນາະ. ຂອບບຸນຂອບຄຸນຫຼາຍໆພີ່ນ້ອງເອີຍ ທາງ FC ເພິ່ນໃຈດີເບິດສູ່ຜູ້ສູ່ຄົນເນາະ ເຂົ້າມາເປັນກຳລັງໃຈໃຫ້ບ່າວນ້ອຍ. ຊ່ວງແລກໆກໍ ໂຕ ພີ່ນ້ອງ ຈິດຕົກແຮງພີ່ນ້ອງ ຈົນບໍ່ຢາກໄປທາງໃດເລີຍພີ່ນ້ອງເນາະ ເມື່ອຍແຮງພີ່ນ້ອງເນາະ ຄິດຫຍັງກໍບໍ່ອອກ ແບບມັນຕັນໄປເບິດເລີຍພີ່ນ້ອງເນາະ. ມັນກໍຈິດຕົກຫັ້ນແຫຼະພີ່ນ້ອງ ເປັນແພນິກແດ່ພີ່ນ້ອງເອີຍເນາະ. ກໍຟັງເບິ່ງພີ່ນ້ອງເອີຍ ຕໍ່ໄປເລື່ອງລາວຊິເປັນຈັ່ງໃດ ກໍອັບເດດກັນໄປເລື້ອຍໆພີ່ນ້ອງເນາະ. ໄປຊະພີ່ນ້ອງ ພົບເຈີກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.